ສຳລັບຄລິບນີ້ແມ່ນເຮົາຈະພາມາຮູ້ຈັກກັບຖານທີ່ເປັນແນວຮັບ ແລະ ແນວຕ້ານວ່າ ເຮົາຈະຕ້ອງຕີໂຊນໃດ ຫຼື ເຮົາຈະຕ້ອງໃຊ້ໂຊນໃດໃນການເບິ່ງຖານຮັບ ແລະ ຖານຕ້ານເຂົ້າຊ່ວຍໃນການວິເຄາະເນາະ. ຊຶ່ງນູຈະຍົກຕົວຢ່າງໃນກາບປັດຈຸບັນນີ້ເລີຍເນາະ ຈະເປັນກາບຂອງ Dogecoin ແລະ ໂຊນຖານຮັບທີ່ນູຈະແນະນຳເນາະ ກໍຈະເປັນໂຊນນີ້. ໃນການຕີຖານແນວຮັບ ຫຼື ແນວຕ້ານເນາະ ເຮົາອາດຈະໃຊ້ເປັນເນື້ອທຽນ ຫຼື ໄສ້ທຽນກໍໄດ້ເຊັ່ນດຽວກັນເນາະ. ຊຶ່ງໃນໂຊນນີ້ເຮົາຈະສັງເກດເຫັນວ່າມີໜຶ່ງຈຸດທີ່ລົງມາທົດສອບ ໂຕນີ້ກໍຄືເນາະ ໃນອະດີດມັນເຄີຍເປັນຖານຂອງແນວຕ້ານເກົ່າເນາະ ເຫັນບໍ່? ໃນອະດີດມັນເຄີຍເປັນຖານທີ່ເປັນແນວຕ້ານເກົ່າໜຶ່ງຈຸດ ແລ້ວກໍຈະເປັນສອງຈຸດ ຊຶ່ງເຮົາຈະມາໃຊ້ເປັນຖານຮັບໃນປັດຈຸບັນ. ເປັນຫຍັງຄືໃຊ້ເປັນຖານຮັບໃນປັດຈຸບັນ? ເນື່ອງຈາກວ່າກາບມັນແລ່ນຢູ່ດ້ານເທິງ. ຖ້າຫາກວ່າກາບມັນແລ່ນຢູ່ດ້ານເທິງແບບນີ້ ເຮົາຈະຕ້ອງເອີ້ນຖານໂຕນີ້ເນາະ ເປັນຖານຂອງແນວຮັບ. ນີ້ເປັນຈຸດທີໜຶ່ງທີ່ກາບລົງມາທົດສອບລາຄາ ແລ້ວບໍ່ສາມາດທະລຸລົງມາໄດ້. ແປວ່າໂຕນີ້ເປັນໜຶ່ງຈຸດແລ້ວທີ່ລົງມາທົດສອບ ແລະ ຈຸດນີ້ກໍເປັນຈຸດທີສອງທີ່ລາຄາລົງມາທົດສອບອີກຄັ້ງໜຶ່ງ ແຕ່ກໍບໍ່ສາມາດທະລຸລົງມາໄດ້ເທື່ອເນາະ ເຫັນບໍ່? ເມື່ອໃດກໍຕາມທີ່ກາບມັນລົງມາທົດສອບຖານປຶບ ຈະມີແທ່ງແຮງຊື້ດັນລາຄາຂຶ້ນ ເຫັນບໍ່? ລົງມາອີກປຶບ ແຮງຊື້ກໍດັນຂຶ້ນ ດັນຂຶ້ນ ແລະ ຈຸດນີ້ເປັນຈຸດທີສາມທີ່ລົງມາທົດສອບລາຄາອີກ ແລ້ວກໍມີແຮງຊື້ດັນຂຶ້ນ ດັນຂຶ້ນ ແລະ ຈຸດນີ້ກໍເປັນຈຸດທີສີ່ທີ່ລົງມາທົດສອບລາຄາ ແລະ ຈຸດນີ້ກໍເປັນຈຸດທີຫ້າທີ່ລົງມາທົດສອບລາຄາເນາະ. ເອີ້ນວ່າໂຊນນີ້ເອີ້ນວ່າເປັນຖານຮັບທີ່ຄ່ອນຂ້າງຈະແຂງແຮງເນາະ ທີ່ກາບລົງມາທົດສອບຢູ່ຄ່ອນຂ້າງວ່າຈະຫຼາຍຄັ້ງ ແລ້ວກໍຫຼາຍຈຸດ ແລະ ກາບປັດຈຸບັນເນາະ ກໍຖືວ່າເປັນໄຊເວ. ສະນັ້ນເນາະ ວິທີການຫາຈຸດເຂົ້າອໍເດີຂອງເຮົາກໍຄື ເຮົາຈະລໍເຂົ້າບາຍເມື່ອທີ່ລາຄາເນາະ ມັນລົງມາທົດສອບລາຄາອີກຄັ້ງໜຶ່ງ ແລະ ຖານຂອງແນວຮັບ ແລະ ແນວຕ້ານຈະແຂງແຮງກໍຕໍ່ເມື່ອມັນລົງມາທົດສອບຫຼາຍຄັ້ງ ແລະ ຖ້າຫາກວ່າມັນລົງມາທົດສອບຫຼາຍຄັ້ງ ມັນກໍມີໂອກາດທີ່ຈະທະລຸລົງມາໄດ້ເຊັ່ນດຽວກັນເນາະ. ເຮົາກໍຕ້ອງເບິ່ງພຶດຕິກຳຂອງແທ່ງທຽນ, ພຶດຕິກຳຂອງຕະຫຼາດ ແລ້ວກະເບິ່ງຮູບແບບຂອງແທ່ງທຽນຄວບຄູ່ກັນໄປນຳກັບການນຳໃຊ້. ຈະລໍເບິ່ງເນາະວ່າເຮົາຈະສາມາດອອກອໍເດີໃນໂຊນນີ້ໄດ້ບໍ່. ຊຶ່ງໂຊນນີ້ນຸດມອງວ່າກາບມັນຄ່ອນຂ້າງຈະຜັນຜວນເນາະ ໃນໂຊນນີ້ ແລ້ວກະສະວິງ ອາດຈະເລີ່ມຢາກຈະປ່ຽນແນວໂນ້ມໃໝ່ລະ. ຖ້າທະລຸລົງມາໄດ້ປຶບ ຖ້າຫາກວ່າບໍ່ເປັນເທຣນຂາລົງ ກໍອາດຈະປັບປ່ຽນເປັນກອບລາຄາໃໝ່ເລີຍເນາະ ໃນໂຊນນີ້. ສຳລັບຖານຂອງແນວຕ້ານເນາະ ຖານຂອງແນວຕ້ານທີ່ນຸດໃຊ້ໂຊນນີ້ແມ່ນເລືອກໃຊ້ເປັນໂຊນຂອງຖານແນວຕ້ານ ກໍຈະມີລາຄາເພິ່ງຂຶ້ນໄປທົດສອບຢູ່ໜຶ່ງຈຸດ, ສອງຈຸດ ແລະ ສາມຈຸດເນາະ ທີ່ຂຶ້ນໄປທົດສອບ ແຕ່ວ່າກໍຍັງບໍ່ສາມາດທະລຸຂຶ້ນໄປໄດ້ເທື່ອ. ແປວ່າປັດຈຸບັນນີ້ກາບຈະແລ່ນໃນກອບນີ້. ຖ້າຫາກວ່າໃຜທີ່ມັກເທຣດໃນໄຊເວເນາະ ແນະນຳໃຫ້ເຂົ້າຕາມຖານຮັບຖານຕ້ານຕາມກອບນີ້ເລີຍ ເພາະວ່າໂຄງສ້າງລາຄາໃນໂຊນນີ້ຄ່ອນຂ້າງງາມເນາະ. ກໍຄືຖ້າຫາກວ່າກາບຂຶ້ນໄປທົດສອບລາຄາ ຫຼື ໄປໃກ້ຄຽງກັບຖານຕ້ານ ກໍຄືເຮົາກໍຈະເຊວ. ຖ້າລົງມາທົດສອບລາຄາດ້ານລຸ່ມທີ່ໃກ້ຄຽງກັບຖານຮັບ ກໍຄືເຮົາກໍຈະເຂົ້າເລ່ນໃນຝັ່ງບາຍເນາະ. ຊຶ່ງປັດຈຸບັນນີ້ນຸດມອງວ່າ ໃນອະນາຄົດນີ້ກຣາຟເນາະ ອາດຈະມີໂອກາດທີ່ຈະປ່ຽນທິດທາງ ຫຼື ປ່ຽນແນວໂນ້ມໃໝ່ ຫຼືວ່າປ່ຽນກອບລາຄາໃໝ່ຫຼິ້ນນັ້ນເອງ. ຊຶ່ງໃນປັດຈຸບັນນີ້ຍັງບໍ່ມີທິດທາງທີ່ຊັດເຈນເທື່ອເນາະ ເນື່ອງຈາກວ່າລາຄາຄ່ອນຂ້າງຈະຜັນຜວນ ແລະ ກຣາຟກໍຄ່ອນຂ້າງຈະສະວິງເປັນສ່ວນໃຫຍ່. ໂອເຄ ລົງມາທົດສອບຖານອີກເທື່ອໜຶ່ງ ເຫັນບໍ່ທຸກຄົນ? ສັງເກດເຫັນວ່າເນາະ ໄສ້ທຽນໃນໂຊນນີ້ນະ ເຫັນບໍ່? ກາບທີ່ຖິ້ມໄສ້ໄວ້ ທີ່ລົງມາບໍ່ຜ່ານເນາະ ທີ່ລົງມາບໍ່ຜ່ານຖານເລີຍເນາະ ໃນໂຊນນີ້. ເຮົາມາເບິ່ງໃນອໍເດີນີ້ກັນ. ແຕ່ວ່າອໍເດີນີ້ເຮົາບໍ່ໄດ້ອອກເນາະ. ໂຕທີ່ນຸດເທຣດຢູ່ຈະເປັນການເທຣດສັ້ນເນາະ ກໍຄືໜຶ່ງແທ່ງທຽນຈະເທົ່າກັບ 30 ວິນາທີເນາະ ອັນນີ້ຄືເວລາຂອງມັນ. ແລະ ຖ້າຫາກວ່າປຸ່ມຊື້ ຫຼືວ່າປຸ່ມຂາຍເປັນສີແບບນີ້ ສີຈາງແບບນີ້ເນາະ ແປວ່າເຮົາຈະບໍ່ສາມາດອອກອໍເດີໄດ້ ເນື່ອງຈາກວ່າແທ່ງທຽນປັດຈຸບັນເນາະ ເປັນແທ່ງທຽນຕາລໍຜົນເນາະ ວ່າອໍເດີທີ່ໃຜທີ່ເຮັດທຸລະກຳອອກໄປນັ້ນຈະໄດ້ ຫຼື ຈະເສຍເນາະ ເປັນແບບນີ້ນັ້ນເອງ. ແລ້ວປັດຈຸບັນເຮົາສັງເກດເຫັນວ່າກຣາຟເນາະ ໄດ້ເກີດການທະລຸຖານແນວຮັບລົງມາເປັນທີ່ຮຽບຮ້ອຍ ທະລຸລົງມາເລີຍ ອາດຈະປ່ຽນກອບລາຄາໃໝ່ຫຼິ້ນເນາະ. ສະນັ້ນໃນອໍເດີນີ້ນຸດມີອໍເດີໃນໃຈແລ້ວ. ຖ້າຫາກວ່າເຈົ້າພົບເຫັນອໍເດີລັກສະນະແບບນີ້ ເຈົ້າຈະໄປຊື້ ຫຼື ໄປຂາຍ? ລອງຄອມເມັນມາເບິ່ງເດີ້. ໂອເຄເນາະ ໃນອໍເດີນີ້ເຮົາຈະຂາຍໄປບາດໜຶ່ງ. ອໍເດີນີ້ກະເຊວໄປຢູ່ 9 ຫຼຽນ ຊຶ່ງເປັນອີກອໍເດີໜຶ່ງເນາະ ທີ່ນຸດຄ່ອນຂ້າງວ່າໝັ້ນໃຈໃນໂຊນນີ້ ເນື່ອງຈາກວ່າກາບທະລຸລົງມາແລ້ວ. ຖ້າຫາກວ່າທະລຸລົງມາແບບນີ້ປຶບ ເຮົາກໍຈະຕາມຂາຍລົງມາເລີຍເນາະ. ມາເບິ່ງວ່າຈະເປັນໄປຕາມທີ່ເຮົາວິເຄາະບໍ່ ເພາະວ່າໂຄງສ້າງລາຄາ ຫຼືວ່າກອບລາຄາໃນໂຊນນີ້ທີ່ເຮົາເທຣດຢູ່ເນາະ ຄ່ອນຂ້າງງາມ ແລະ ການເທຣດກໍບໍ່ຈຳເປັນຕ້ອງຢູ່ຕະຫຼາດດົນເນາະ. ເທຣດໄມ້ໜຶ່ງສອງໄມ້ ເຮົາມີກຳໄລ ເຮົາກໍພັກໄດ້ເລີຍ. ເນັດຊ້າເວີຍ. ໂອເຄ ວິນໄປເນາະ ກໍເປັນໄປຕາມທີ່ເຮົາວິເຄາະ ກໍຈະເປັນປະມານນີ້ເນາະ ສຳລັບເທັກນິກການເທຣດຕາມຖານແນວຮັບ ແລະ ແນວຕ້ານ. ນຸດໄດ້ອໍເດີໜຶ່ງເນາະ. ຖ້າຫາກວ່າເຮົາມີກຳໄລພໍໃຈແລ້ວເນາະ ກໍຄືແນະນຳໃຫ້ເຊົາເທຣດເລີຍເນາະ. ຖ້າຫາກວ່າເຮົາຈະໄປຕໍ່ໃນອໍເດີນີ້ ເຮົາກະຜ່ອນເງິນລົງເນາະ. ໂອເຄ ຈະໄປຢູ່ 2 ຫຼຽນ ໄປຂາຍອີກບາດໜຶ່ງ ຕາມເຊວອີກບາດໜຶ່ງເນາະ. ເນື່ອງຈາກວ່າກາຟນີ້ກຳລັງລົງມາງາມໆເລີຍ ສະນັ້ນໃນໂຊນນີ້ຈະເຊວອີກບາດໜຶ່ງ. ໂອ້ ລືມສັງເກດເບິ່ງ RSI ເນາະ RSI ນີ້ພໍດີຈຸກັບເສັ້ນ 30 ນະ ຍັງມີແຮງຂາຍທີ່ພະຍາຍາມຜັກດັນລາຄາລົງມາຢູ່ເນາະ. ມາເບິ່ງວ່າຈະລົງໃຫ້ເຮົາໄດ້ບໍ່ ໃນອີກ 9 ວິ. ທຸບບໍ່ລູກ? ທຸບໃຫ້ແດ່ ທຸບອີກບາດໜຶ່ງ ອີກບາດໜຶ່ງ. ໂອເຄ ວິນໄປງາມໆເນາະ. ເຮົາກໍໄດ້ມາຢູ່ສອງອໍເດີເນາະ. ອັນນີ້ກໍຈະເປັນວິນເຣດຂອງເຮົາ ສ່ຳນີ້ພໍເນາະ. ນຸດບໍ່ຈຳເປັນຕ້ອງຢູ່ຕະຫຼາດດົນເນາະ. ເຮົາຈອບເຂົ້າໄມ້ໜຶ່ງສອງໄມ້ ແລ້ວກະພັກເທຣດເລີຍ. ແລະຕອນນີ້ແມ່ນຸດເປີດສອນຮັບລູກທີມເພີ່ມ 30 ຄົນເນາະ. ສຳລັບໃຜທີ່ຢາກຮຽນເທຣດແບບນີ້ ສອນຟຣີເດີ ທັກເຂົ້າມາເລີຍ.